ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານລົງທະບຽນ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ. ຈາກນັ້ນເນາະ ໃຫ້ກົດ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມາເນາະ ໃຫ້ເຮົາໄປເລືອກຊື່ User ຂອງເຮົາເນາະ. ຫຼັງຈາກນັ້ນກໍໃຫ້ປ້ອນລະຫັດຜ່ານ ແລ້ວກໍກົດປຸ່ມໂອເຄ. ເມື່ອ Login ເຂົ້າມາແລ້ວນະ ນີ້ຈະເປັນໜ້າຕ່າງຂອງໜ່ວຍງານລົງທະບຽນ. ສະນັ້ນ ເມື່ອຄົນເຈັບໃໝ່ເຂົ້າມານະ ເຂົາຕ້ອງການລົງທະບຽນ ເຮົາກໍກົດປຸ່ມສ້າງ. ຈາກນັ້ນນະ ໃຫ້ປ້ອນຂໍ້ມູນຕາມແບບຟອມ ຢ່າງເຊັ່ນ ເລືອກປະເພດການກວດກ່ອນນະ ກໍຄືເຮົາຈະໃຊ້ເປັນກໍລະນີຄົນເຈັບມາກວດໃໝ່ ແລ້ວກໍເປັນພະແນກເຂດນອກນະ. ຈາກນັ້ນກໍປ້ອນຂໍ້ມູນໄປຕາມແບບຟອມໃຫ້ມັນຄົບ. ຈາກນັ້ນນະ ເມື່ອເຮົາປ້ອນຂໍ້ມູນຄົບຕາມແບບຟອມແລ້ວນະ ເຮົາກໍມາປ້ອນຂໍ້ມູນທີ່ຢູ່ຂອງຄົນເຈັບນະ. ສະນັ້ນ ຢູ່ນີ້ນະ ເຮົາຈະມີແຕ່ປ້ອນແຂວງນະ ປ້ອນກໍໄດ້ນະ ສາມາດເລືອກໄດ້ເລີຍ ສາມາດເລືອກຢູ່ນີ້ໄດ້ ເມືອງສີສັດຕະນາກ. ຈາກນັ້ນເຮົາກໍມາປ້ອນຂໍ້ມູນບຸກຄົນທີ່ສາມາດຕິດຕໍ່ໄດ້ຂອງຄົນເຈັບນະ ເຮົາຈະເລືອກ ແລ້ວກໍປ້ອນຂໍ້ມູນຕາມແບບຟອມໃຫ້ຄົບນະ. ເມື່ອໄດ້ແລ້ວເນາະ ໃຫ້ເຮົາກົດບັນທຶກ. ຈາກນັ້ນໃຫ້ເຮົາກໍມາປ້ອນຂໍ້ມູນວຽກຂອງຄົນເຈັບນັ້ນ. ເມື່ອເຮົາປ້ອນຂໍ້ມູນຄົບແລ້ວນະ ໃຫ້ເຮົາກົດປຸ່ມບັນທຶກ. ຫຼັງຈາກນັ້ນກໍມາຖ່າຍຮູບ ຖ່າຍຮູບຄົນເຈັບນະ. ເຮົາຈະເລີ່ມຈາກການໃຊ້ກ້ອງ. ແລ້ວກໍຖ່າຍຮູບເນາະ. ເມື່ອຖ່າຍຮູບໄດ້ແລ້ວນະ ກໍໃຫ້ກົດປຸ່ມຢຸດ ຢຸດກ້ອງ ແລ້ວກໍກົດປຸ່ມບັນທຶກເນາະ. ຈາກນັ້ນກໍໄປທີ່ຄ່າບໍລິການເນາະ. ຈາກນັ້ນກໍມາທີ່ລາຍການບໍລິການ. ການບໍລິການນີ້ເຮົາຈະເລືອກເປັນການຈ່າຍເງິນສົດ ຫຼື ຄົນເຈັບທີ່ມີບັດປະກັນ ແລ້ວກໍເປັນນະໂຍບາຍຂອງໂຮງໝໍເນາະ. ສະນັ້ນ ດຽວນີ້ເຮົາຈະເລືອກເປັນຈ່າຍເງິນສົດເນາະ ແລ້ວກໍກົດປຸ່ມເຊັນຊື່ ກົດປຸ່ມບັນທຶກນະ ແລ້ວກໍກົດປຸ່ມເຊັນຊື່. ຫຼັງຈາກທີ່ເຮົາໂພສໄດ້ແລ້ວນະ ເຮົາກໍມາປິ່ນບັດ ID ໃຫ້ກັບຄົນເຈັບເນາະ ກໍຄືກົດເມົາສ໌ໃສ່ຄົນເຈັບ ແລ້ວກໍບັດ ID ບັດເນາະ. ຈາກນັ້ນກໍກົດພິມເນາະ ກົດພິມແລ້ວກໍປິ່ນອອກເນາະ. ເມື່ອເຮົາປິ່ນໄດ້ບັດ ID ແລ້ວນະ ຫຼັງຈາກນັ້ນໃຫ້ເຮົາໄປສ້າງຄົນເຈັບເຂົ້າໄປຫາພະແນກປິ່ນປົວ. ເຮົາກົດໃສ່ສ້າງເອກະສານ ແລ້ວກໍສ້າງຄົນເຈັບໃໝ່ນະ. ຈາກນັ້ນກໍມີແຕ່ກົດເຊັນຊື່ ແລະ ປິດນະ. ນີ້ຈະເປັນຂັ້ນຕອນການລົງທະບຽນຄົນເຈັບໃໝ່ນະ. ຖ້າວ່າສົມມຸດວ່າຂໍ້ມູນຄົນເຈັບຄົນນີ້ເຮົາຕ້ອງການຈະປ່ຽນແປງ ຫຼື ແກ້ໄຂນະ, ເຮົາຈະເຂົ້າໄປຫາຄົນເຈັບນະ, ລາຍການຄົນເຈັບ ແລ້ວກໍເຂົ້າໄປທີ່ຄົນເຈັບເນາະ. ຈາກນັ້ນເຮົາກໍມາເບິ່ງເລກບັດ ID ຂອງຄົນເຈັບວ່າເປັນ ID ຫຍັງນະ, ກໍຄື 673 ນະ, ມັນຈະໄດ້ຂໍ້ມູນຄົນເຈັບມາ. ຈາກນັ້ນເຮົາກໍ Enter ຫຼື Double Click ລົງໄປເພື່ອແກ້ໄຂຂໍ້ມູນນະ. ຕົວຢ່າງ ຈະແກ້ໄຂຂໍ້ມູນທົ່ວໄປ, ແກ້ໄຂຊື່ນະ ກໍຄື ວັນດີ ເປັນສຸກ ວັນດີ ແບບນີ້ກໍໄດ້. ຫຼັງຈາກນັ້ນເມື່ອເຮົາແກ້ໄຂໄດ້ແລ້ວນະ ກໍໃຫ້ເຮົາກົດເຊັນຊື່ ແລະ ປິດ. ກໍຈະມີພຽງເທົ່ານີ້ເນາະ ການແກ້ໄຂຂໍ້ມູນຄົນເຈັບນະ.